ຫຼັງທາງເທມາແລ້ວ ຝົນຕົກກໍມີເຮືອລົ້ມໄດ໋ ຊ້າງຫັ້ນຕາຍແລ້ວ ໜ້າມັນກໍເຊື່ອຈອມທາດ ເຊື່ອຈອມທາດນັ້ນ. ມາແຕ່ໄຊບົວທອງ ຜູ້ສາວໄຊບົວທອງ ພີ່ນ້ອງເອີຍ ຂາຍບັ້ງໄຟລ້ານ. ເອົາ ຢູ່ນີ້ມີຫົກບັ້ງເດີພີ່ນ້ອງເດີ ບັ້ງໄຟລ້ານ ຫົກເປັນແປດແລ້ວເດ້ ຢູ່ພຸ້ນສອງເນາະ. ຍະໂສທອນ ອຳເພີມະຫາຊະນະໄຊ. ໂອເຄ ຈັດການ ປັບ ໝາກສິບ ປາໂທ ປາໂທ. ສາວຜູ້ໄທເມືອງວັງອ່າງຄຳ ພີ່ນ້ອງເອີຍ ບ້ານເພິ່ນແທ້ໆກໍຄືບ້ານນາເຕີແຫຼະ ແຕ່ວ່າຂຶ້ນກັບຈຸດສຸມເມືອງວັງອ່າງຄຳ. ນ້ອງໆເພິ່ນຈະພາໄປເລາະເບິ່ງງານ ເປັນບຸນມາເຈີນ້ອງໆໃນງານ ນ້ອງພາເລາະ ສອງຄົນເລີຍ. ອອກກຳລັງກາຍນະ ພໍດີອອກກຳລັງກາຍເນາະ. ໂດຍ. ຈັ່ງໄດ້ຫຸ່ນດີຕະຫຼອດ. ສະບາຍດີ ສະຫວັດດີທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງ. ວິດີໂອນີ້ຖືວ່າເດີນທາງມາໝູ່ບ້ານທ່ານາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ເປັນງານບຸນບັ້ງໄຟລ້ານເດີທຸກຄົນເດີ. ໂອ້ ມື້ນີ້ອະລັງການແຮງເນາະ ບັ້ງໄຟລ້ານມີຮອດເຈັດບັ້ງ ແລ້ວກໍບັ້ງໄຟແສນນີ້ມີ 15 ບັ້ງ ບັ້ງໄຟໝື່ນນີ້ ໂອ້ ຫຼາຍ ຫຼາຍເລີຍທຸກຄົນເອີຍ. ດຽວໄປຕິດຕາມຮັບຊົມບັນຍາກາດນຳກັນເລີຍ. ນີ້ຄືທາງເຂົ້າວັດ ມັນຈະມີສອງດ້ານ ເຂົ້າຢູ່ຫັ້ນກໍໄດ້ ແລ້ວກໍເຂົ້າຢູ່ນີ້ກໍໄດ້. ເຂົ້ານີ້ກໍໄປລິບເຂົ້າທາງພຸ້ນ ພະທາດຢູ່ທາງໃນຢູ່ແລ້ວ ພະທາດຍ່າງນາງລາວທຸກຄົນເອີຍ. ເພິ່ນຕົບແຕ່ງສວຍງາມເລີຍ. ນີ້ ວັດພະທາດນາງລາວ ພົມມາຣາມ ພົມມາຣາມ ມີແຄນອີກນີ້ ຕົບແຕ່ງສວຍງາມ. ແລ້ວທາງນັ້ນກໍຈະມີຜາ ແລະທາງນີ້ກໍມີຜາອ້ອມເລີຍເດ້ ໝູ່ບ້ານເລີຍ. ອັນນີ້ຄືເສັ້ນທາງທີ່ເຮົາມາ ທາງເຂົ້າຝັ່ງຂວາມືກໍຈະມີການຂາຍຂັນໝາກເບັງ ແລ້ວກໍທູບທຽນດອກໄມ້ ເພື່ອຈະນຳໄປບູຊາພະທາດ. ຄູ່ໜຶ່ງເທົ່າໃດແມ່ນີ້? ອັນລະ 10,000 ກີບ. ເອົາໜຶ່ງຄູ່. ດອກໄມ້ກະສິບ ເອົາຂັນໝາກເບັງ. ຂັນໝາກເບັງ ໂອ້ ເອົາດອກໄມ້ນີ້ລະສະບາຍ. ສິບ ເຂົາເບັງກໍເອົາລະ ວັນສິນວັນບຸນ. 10,000 ກີບເນາະ. ເອົາດອກໄມ້ກໍໄດ້. ຂອບໃຈນຳໂລຍເດີ. ໂດຍ. ປາດຖະໜາ ໄປບູຊາພະທາດ ມັນຍາກຖື ມາລຸງປຸງປິງ. ນີ້ໄດ້ດອກໄມ້ງາມໆເລີຍ ໄປບູຊາພະທາດຍ່ານາງລາວ. ພະທາດຈະຢູ່ຂ້າງໃນບໍ່ໄດ້ທຸກຄົນເອີຍ ໄປອີກ 100 ແມັດກໍຈະຮອດ. ນີ້ ອັນນີ້ບັ້ງໄຟໝື່ນ ເພິ່ນໂຊໜ້າງານ. ແມ່ນແລ້ວເນາະ ຖືກຕ້ອງ. ງົບປະມານຫຼາຍປານໃດຈຶ່ງໄດ້ເພິ່ນນີ້? ປະມານ 5-6,000 ພຸ້ນແຫຼະ. ປະມານ 5-6,000 ເນາະ ເລີ່ມຕົ້ນ. ນີ້ ໂຕເລັກໂຕນ້ອຍເລືອກເອົາເລີຍ ພີ່ນ້ອງຢາກໄດ້ແບບໃດ. ຂາຍໄຟອົງລອຍຟ້າ ບ້ານນາແກ. ຂາຍໄຟອົງລອຍຟ້າ ບ້ານນາແກ. ຂາຍໄຟອົງລອຍຟ້າ ບ້ານນາແກ ນະຄອນໄກສອນ ພົມວິຫານ. ແມ່ນ. ແຂວງສະຫວັນນະເຂດ. ແມ່ນ. ໂອເຄ ມາແຕ່ມື້ວານບໍ່? ມາແຕ່ມື້ວານ ມາຈູດບັ້ງໄຟຢູ່ອັນພະລານໄຊ ແລ້ວກໍມານີ້ແວ່ມາພີ້ເລີຍ. ໂດຍ ໂດຍ ໂອ້ ເອົາ ມັນ ຄົນກຳລັງເລີ່ມຫຼາຍແລ້ວ ຕອນນີ້ເວລາ 10 ໂມງ 40 ນາທີ. ນີ້ເຮົາກໍຈະເຂົ້າໄປບູຊາກ່ອນເນາະພີ່ນ້ອງເນາະ ຈຶ່ງພາທຸກຄົນໄປເບິ່ງລາຍການຟ້ອນຫຍັງ ສິລະປະຟ້ອນລຳຫຍັງຕ່າງໆ ຖວາຍທາດນາງລາວແຫຼະ. ດອກໄມ້ນີ້ກໍ 10,000 ກີບ ກໍເທົ່າກັບ 15 ບາດ. ມາທາງນີ້ກໍໃຜຫິວ ກໍສາມາດແວະເຂົ້າມາເຕີມພະລັງໄດ້ເລີຍ ນັ້ນກໍຄືເຝີ ຫຼືວ່າກ໋ວຍຕຽວ. ສ່ວນວັດຈະຢູ່ທາງນີ້ ແລະ ອົງພະທາດຈະຢູ່ທາງນີ້ ທຸກຄົນເອີຍ. ກຳລັງມີການກໍ່ສ້າງກຳແພງ ທັນໄດ້ສຳເລັດເທື່ອ. ຮ້ານອາຫານຮູ້ສຶກວ່າຈະຫຼາຍແຮງເນາະ ຄົນພວກກຳລັງຈະມາຕອນນີ້. ສ່ວນຫຼາຍຄົນຈະຫຼາຍໃນຊ່ວງ 12 ໂມງຫາຕອນແລງ ເພາະຈະມີການຈູດບັ້ງໄຟລ້ານ. ປີນີ້ຈັດໜັກຈັດເຕັມເນາະ ຮອດເຈັດບັ້ງເລີຍ ແລ້ວກໍບັ້ງໄຟແສນນີ້ກໍ ໂອ້ 15 ບັ້ງເນາະ ຕາມລາຍງານຄ່າວໆເບື້ອງຕົ້ນນະ ແຕ່ວ່າບາງເທື່ອອາດຈະມາເພີ່ມອີກ ໂດຍສະເພາະບັ້ງໄຟໝື່ນນີ້ ໂອ້ ນັບເປັນຮ້ອຍໆບັ້ງເລີຍແຫຼະທຸກຄົນເອີຍ. ຈູດກັນສອງມື້ນີ້ກໍຍັງຢ້ານບໍ່ໝົດດອກ. ເດ້ ຮອດແລ້ວອົງພະທາດ ອົງພະທາດ. ເຮົາໄດ້ມາຕອນເຊົ້າເດ້ນີ້ ມື້ນີ້ ບ່າວລັດກໍຄິດວ່າບ່າວລັດນີ້ຍັງມາສາຍເນາະ ແຕ່ທີ່ຈິງອັນ ຄົນໄດ້ທັນໄດ້ມາຫຼາຍພໍພິລຶກເລີຍ ຄົນຫາກໍມາປະມານ 10% ເລີຍເດ້. ແຖວນັ້ນກໍມີການຂາຍດອກໄມ້ທູບທຽນເຊັ່ນດຽວກັນເດ້ ແລ້ວກະແຫ່ບັ້ງໄຟແສນ ບັ້ງໄຟລ້ານ ບັ້ງໄຟໝື່ນ ຈູດຖວາຍພະທາດນາງລາວ ແລ້ວກະຖວາຍພະຍາແຖນ ຂໍຟ້າຂໍຝົນ ເດືອນ 6 ເລີຍ. ເພາະວ່າມີວັນທຳບຸນ ມີສາທຸ ບຸນເດີ ເພາະວ່າມັນມີຫຼາຍ ວຽກສົງສະການນີ້ ບູຊາພະທາດເປັນທີ່ຮຽບຮ້ອຍແລ້ວທຸກຄົນ ໄດ້ເອົາດອກໄມ້ໄປປັກຢູ່ຫວ່າງແຈຫັ້ນ ຫຼືວ່າມັນຈະປັກຢູ່ຫັ້ນກໍປັກຢູ່ນີ້ກໍໄດ້ພີ່ນ້ອງ. ແລ້ວກໍຈະມີຄ້ຳໄວ້ຂອງພະທາດນັ້ນແຫຼະ ຢູ່ຫວ່າງປາຍສອງປາຍຫັ້ນ ປາຍຕົວໜຶ່ງ ແລ້ວກໍປາຍທີສອງຕົວນັ້ນ. ໃຜທີ່ວ່າບໍ່ເປັນກໍອ່ານໃນປ້າຍແລ້ວລະພີ່ນ້ອງເອີຍ. ສ່ວນວ່າຫ້າງບັ້ງໄຟຈະຢູ່ທາງນັ້ນທຸກຄົນເອີຍ. ດຽວເຮົາຈະພາທຸກຄົນໄປເບິ່ງຫ້າງບັ້ງໄຟເນາະ ແລ້ວກໍການກະກຽມງານເນາະ. ຄວາມຈິງແທ້ມື້ນີ້ນະ ເປັນມື້ຫາກະກຽມພີ່ນ້ອງເອີຍ ມັນບໍ່ທັນໄດ້ແມ່ນມື້ຈູດ ມື້ອື່ນເປັນມື້ຈູດແທ້ພີ່ນ້ອງເອີຍ. ໂອ້ ເຮົາໃຈຮ້ອນໂພດ ບໍ່ໄດ້ເບິ່ງຂ່າວລະອຽດ ແລ້ວມາກ່ອນກໍດີຄືກັນເນາະ ມາເບິ່ງບັນຍາກາດໃນການກະກຽມທຸກຄົນເອີຍ. ຄຶ້ມໆ ຄືຝົນຊິຕົກກໍດີຄືກັນເດ້ ອາກາດສົດຊື່ນ. ໂອ້ ສະບາຍດີ ມາຂໍພອນບໍ່? ມາແຕ່ບ້ານເລີນີ້ ໄຊບົວທອງ. ໂອ້ ຈັກຫຼັກໄປນີ້ ໄກເຕີບເດ້ເນາະ. ມາແຕ່ໄຊບົວທອງ ຜູ້ສາວໄຊບົວທອງພີ່ນ້ອງເອີຍ. ມື້ອື່ນກໍມາອີກບໍ່ຜູ້ສາວ? ໂອ້ ມື້ອື່ນບຸນບັ້ງໄຟເພິ່ນບໍ່ມາ ມາມື້ນີ້ເນາະ. ຄືວ່າແລ້ວ ມື້ນີ້ເປັນມື້ວັນສິນໃຫຍ່ມື້ນີ້. ຊ້າງງາກ້ຽວ ຊ້າງງາກ້ຽວ ເປັນຊ້າງຂອງຍ່ານາງລາວ ຊ້າງໃນສະໄໝເກົ່າ ເຫັນບໍ່ພີ່ນ້ອງ? ອັນນີ້ງວງໃນມາກອດເອົາດອກບົວ ດອກບົວບໍ່ ຫຼືຂັນນີ້ແຫຼະ ເບິ່ງນຳກັນພີ່ນ້ອງເອີຍ. ກໍບໍ່ແນ່ໃຈຄືກັນວ່າເປັນດອກບົວ ຫຼືເປັນຂັນ. ສະຖານທີ່ແຫ່ງນີ້ຄືສະຖານທີ່ທີ່ເຈົ້າແມ່ຍ່ານາງລາວເພິ່ນເຄີຍມາປົກຄອງເມືອງວັງອາງຄຳແຫ່ງນີ້ ຕັ້ງແຕ່ສະໄໝກ່ອນ ແລະ ຊ້າງນີ້ເປັນຊ້າງທີ່ວ່າເພິ່ນນຳມາຮັບໃຊ້ເພິ່ນ. ຍ່ານາງລາວນີ້ຖືກສົ່ງມາແຕ່ພຸ້ນແຫຼະ ມາແຕ່ລ້ານຊ້າງ ໃຫ້ມາປົກຄອງເມືອງວັງອາງຄຳແຫ່ງນີ້ ເປັນບຸດຂອງພະຍາອີ່ຫຍັງລະ ລືມແລ້ວພີ່ນ້ອງ. ພີ່ນ້ອງທ່ານໃດຮູ້ຈັກກໍຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງເດີ. ຫຼັງຈາກທີ່ເພິ່ນເສຍຊີວິດໄປແລ້ວ ກໍເລີຍມີການສ້າງ. ເຮົາຍ່າງເລາະໄປເລາະມາກໍທີມງານຂອງເຮົາກໍພໍດີໂຜ່ເຂົ້າມາເນາະ ນີ້. ສະບາຍດີທຸກຄົນ ສະບາຍດີ ມາພໍ້ບ່າວໄຊທີ່ຊີວິດຊາວລາວທຸກຄົນ ໄປຕິດຕາມຮັບຊົມໃນໄຊສະຕູດິໂອທຸກຄົນ ຝາກແດ່ເດີທຸກຄົນເດີ ເພາະວ່າຊ່ວງນີ້ແທບຈະບໍ່ໄຫວເລີຍໃນການເດີນທາງ ເນື່ອງຈາກວ່ານ້ຳມັນລົດມັນແພງຂຶ້ນ ແຕ່ວ່າຍອດວິວເຮົາມັນຕົກລົງທຸກຄົນເອີຍ ກະຝາກໃຫ້ເປັນກຳລັງໃຈກັນແດ່ທຸກຄົນເດີ ເຮົາກະ ໂດຍ ພະຍາຍາມເຮັດຄລິບເຕັມທີ່ໃຫ້ທຸກຄົນໄດ້ຊົມນັ້ນແຫຼະ. ໄປຕິດຕາມຮັບຊົມຊ່ອງເພິ່ນນຳເດີພີ່ນ້ອງເດີ ເບິ່ງ ຫຼືວ່າຊົມຊ່ອງບ່າວລັດແລ້ວ ໄປເບິ່ງຊ່ອງເພິ່ນນຳເດີພີ່ນ້ອງເດີ. ບ່າວໄຊເນາະ ເພິ່ນເດີນທາງມາແຕ່ອຸດົມພອນ ມາໄກເດ້ ເພິ່ນກໍໄດ້ມາສົມທົບກັນກັບບ່າວລັດຢູ່ທີ່ສະຖານທີ່ແຫ່ງນີ້ເນາະ ດິນແດນຂາວຂາວສາວງາມ ຄົນເມືອງວັງອາງຄຳ ຖ້າເຫັນກັນກໍ ຄົນຜູ້ໄທເມືອງວັງອາງຄຳ ພີ່ນ້ອງເອີຍ. ເດ້ ບັນຍາກາດຖານການຈູດບັ້ງໄຟຈະຢູ່ແຖວນັ້ນເນາະ ເໝາະສົມຂະໜາດເລີຍ. ແຖວນີ້ກໍເປັນທົ່ງໄຮ່ທົ່ງນາ ຖ້າຈູດກໍຕົກກໍຖືກພູເຂົາເລີຍນະ ຈູດຖິ້ມເຂົ້າພູເຂົາພຸ້ນເລີຍ. ແຕ່ວ່າຫາຍຫ່ວງ ຊ່ວງນີ້ມັນຝົນຕົກຫຼາຍ ດິນຊຸ່ມແລ້ວ ປ່າໄມ້ກໍຊຸ່ມແລ້ວ ມັນບໍ່ໄໝ້ງ່າຍ. ເໝາະສົມຂະໜາດເລີຍສະຖານທີ່ແຫ່ງນີ້ທຸກຄົນ. ເຮົາມາເຂດນີ້ ເຮົາມັກບັນຍາກາດ ແມ່ນ ແບບສະອອນອີ່ຫຼີ. ອັນນັ້ນກໍທາງຄະນະການນຳຂອງເມືອງວິລະບູລີ ເຂົາເຈົ້າມາກະກຽມງານ ມາເບິ່ງຄວາມພ້ອມ. ສາທຸ ປອດໄພ ອດໄພໄດ້ ຈົບເຮີງາມໄດ້ ເຮີດີໄດ້ ທັງລົດທັງເພີແລ້ວເນາະ ຮູ້ຈັກໄດ້ ທັງຕູ້ ທັງຕູ້ທັງເທັກທັງເພີແລ້ວ ເຈົ້າເຈົ້າທັງນາຍ ເຈົ້າຜູ້ໃຫຍ່ໄດ້ເຮັດນີ້ ເຈົ້າເມືອງເຈົ້າແຂວງພຸ້ນໃດ ແມ່ນເວົ້າໄດ້ ແມ່ນເຈົ້າບ້ານທາດໄດ້ ແມ່ນເຈົ້າບ້ານທາດໄດ້ ຄັງບັງໄດ້ໄດ້ ພໍ່ຄ້າຂາຍກໍເຮີຢູ່ດີແຮງ ລູກຫຼັງທາງເທມາແລ້ວ ຝົນຕົກກໍມີເຮີລົ້ມໄດ້ ຝົນຕົກມີເຮີລົ້ມເດີ ເພາະຊັ້ນຫ້າມກ້າຫ້າມຫຍ້າແຫຼະ ຢ່າ ວິດບຸນກ່ອນຍັງເຮີຕົກໄດ້ ເຮີຕົກ ສາທຸ ສາທຸ ໄດ້ຢູ່ດີມີແຮງ ພາໄດ້ເອີຍ ສາທຸ ສາທຸ ເຂັ້ມແຂງ ເອົາ ຢູ່ດີມີແຮງ ສາທຸ ສາທຸ ເອົາ ທຸກຄົນ ອັນນີ້ກໍຄືສີຂອບເຈົ້າທີ່ເຈົ້າທານ ເຈົ້າທີ່ ເຈົ້າທານໄດ້ ໃຫ້ຢູ່ດີມີແຮງໄດ້ ໃຫ້ຄຸ້ມຄອງລູກຫຼານ ເນາະ ຄຸ້ມຄອງລູກຫຼານ ປົກປັກຮັກສາລູກບ້ານຫຼານທານນີ້ແຫຼະ ເຮີຢູ່ດີມີແຮງ ບຸນປາງນີ້ ນາງລາວ ມີເຮີຝົນ ເຮີມາເຫັບຕົກ ມີເຮີລົມ ເຮີແລ້ງ ລົມດີ ເຮີຢູ່ດີມີແຮງ ສາທຸ ທ່ານນາງລາວຂອບ ທ່ານນາງລາວກໍຂອບເດ້ ຂອບແລ້ວທ່ານນາງລາວ ເອົາແລ້ວ ປະເລີຍບໍ່ນີ້ນະ ປະເລີຍບໍ່ນີ້ ແມ່ນປະແລ້ວ ເອົາແລ້ວ ເອົາຄືນນີ້ ຢ່າມາປະເລີຍ ລູກເຍີະ ເອົາໄປເຍີະ ເອົາໄປ ເຍີະບໍ່ ບໍ່ ຖາມຊື່ໆ ຕົວນີ້ໃບ 10 ບໍ່ ໃບ 2 ນີ້ ໃບ 2000 ຢ່າ ຮີດມັນເດ້ ຮີດຂອງ ຄັນປະກໍພໍດີເດັກນ້ອຍກໍຫວານແລ້ວເນາະ ຫວານຈຽບໂລດແລ້ວ ຢ່າມັນ 2000 ບາດຊິໂຍ ເອົາແລ້ວ ໂດຍ ໂດຍ ນາຍບ້ານບໍ່ ອີພໍ່ເປັນນາຍບ້ານ ບໍ່ ສິລະວັດ ສິລະວັດ ໂດຍ ໂອ້ ມາຂອບເຈົ້າທີ່ເຈົ້າທານ ຂອບເຈົ້າທີ່ເຈົ້າທານ ຄ້າຂາຍມີເງິນລົງທຶນ ຕຶກໆ ຕັກໆ ຕູ້ເນາະ ໂດຍ ເສັງຫຼັກເສັງລ່າງ ເຈົ້າທີ່ເຈົ້າທານ ເຈົ້າ ໂອ້ ຖົງຕື່ນ ໂອ້ ເຈັບໄຂ້ມີເປັນ ໂດຍ ມີແຮງ ໂດຍ ໂດຍ ມື້ອື່ນເນາະ ເປັນມື້ຈູດບັ້ງໄຟ ມື້ອື່ນ ແຕ່ວ່າຂອບໄວ້ ມື້ນີ້ຕັ້ງບຸນ ມື້ນີ້ຂອບໄວ້ເນາະ 8 ໂມງແຫ່ 8 ໂມງແຫ່ບັ້ງໄຟ 9 ໂມງ 10 ໂມງຈູດໄປຫາຄ່ຳ ໂດຍ ຫາຄ່ຳ ຂໍຖາມເລີຍເລື່ອງອັນນັ້ນ ທ່ານນາງລາວກັບອັນນັ້ນ ຊ້າງງານິນນີ້ ໂດຍ ແລ້ວມີຄວາມພົວພັນກັນເດີ ນາງຄຳເຜົ່າ ນາງຄຳເຜົ່າແຫຼະ ເອົາມາແຕ່ພຸ້ນ ວຽງຈັນພຸ້ນ ຄົນລາວ ຄົນລາວເອົາມາ ມາຢູ່ນີ້ແລ້ວເຂົາເວົ້າລະລາວ ລາວ ລາວ ໂດຍ ນາງລາວ ນາງຄຳເຜົ່າ ນາງຄຳເຜົ່າຊື່ລາວ ໂດຍ ໂອ້ ໂດຍ ໂດຍ ມາ ເພິ່ນ ນາງລາວນີ້ນະ ຍານາງລາວນີ້ ນາງຄຳເຜົ່າຊື່ ນາງຄຳເຜົ່າກໍແມ່ນ ໂດຍ ມາ ພາມາຊ້າງນີ້ ມາຊ້າງນີ້ນະ ຂີ່ຊ້າງນີ້ມາ ຂີ່ຊ້າງນີ້ມາ ໂອ້ ໂດຍ ຊ້າງອັນນີ້ພໍດີ ນີ້ ແລ້ວແຫຼະ ຊ້າງລະຕາຍ ຊ້າງຕາຍ ໂດຍ ທົ່ງນາເຫັນບໍ່ ໂດຍ ເຫັນບໍ່ ວ່າມັນຕາຍ ອໍ ທົ່ງນາບ່ອນຫັ້ນນະ ເອີ້ນວ່າໜອງຊ້າງ ໂດຍ ອັນນັ້ນ ແຫຼະ ເຮັດຮູບຊ້າງຢູ່ນີ້ ຮູບຊ້າງຢູ່ນີ້ ໂດຍ ໂດຍ ອໍ ອັນໃດ ຂີ່ຊ້າງມາແຕ່ວຽງຈັນພຸ້ນ ອໍ ຂໍແຕ່ງມາ ຂໍແຕ່ງມາແລ້ວມາຕາຍໃນນີ້ ລູກພະຍາຫຍັງເພິ່ນນະ ລູກພະຍາເລີຍ ລືມແລ້ວເນາະ ເຜົ່າບໍ່ ແມ່ນບໍ່ ໂດຍ ກະໂຕເພິ່ນນັ້ນນະ ນາງ ໂດຍ ຄຳເຜົ່າ ແລະຄົນຢູ່ແຖວນີ້ເປັນຄົນບ້ານນອກຄອກນາລະ ຜູ້ໄທ ຜູ້ໄທ ບໍ່ເຄີຍເຫັນຄົນມາແຕ່ວຽງຈັນເນາະ ເວົ້ານາງລາວ ນາງລາວເວົ້າຜູ້ດຽວ ໂດຍ ໂອ້ ນາງລາວກໍໄດ້ຊື່ຢູ່ນີ້ເນາະ ມາໄດ້ຊື່ຢູ່ນີ້ ໂດຍ ນາງລາວ ເພິ່ນຄືຊິເປັນຄົນງາມເນາະ ຕັ້ງສະໄໝນັ້ນເນາະ ງາມ ໂອ້ຍ ເວົ້າແຕ່ສະໄໝນັ້ນ ຂີ່ຊ້າງມາເນາະ ຊ້າງມາຕາຍຢູ່ນີ້ ໜອງຊ້າງ ອໍ ໜອງຫົວຊ້າງຫັ້ນ ແຕ່ເຈົ້າໄປເບິ່ງບ່ອນມັນຕາຍອັນນີ້ ບໍ່ທົ່ງນາ ຈັກແມັດ ນີ້ບໍ່ ເຊິ່ງນີ້ໂລດບໍ່ ນີ້ພໍ່ຢູ່ນັ້ນນະ ກາຍເຮືອນຫຼັງນີ້ໄປໂລດ ອໍ ກາຍເຮືອນເທີໄດ້ບໍ່ ກາຍເຮືອນເທີແມ່ນທົ່ງນາ ແລ້ວກໍແມ່ນລຸງເນາະ ແປດໆ ຫັ້ນເນາະ ແມ່ນ ພຸ້ນກໍຫັ້ນ ນັ້ນກໍຈັກຫໍບໍ່ຕົວນັ້ນ ໂດຍ ແລ້ວບັດນີ້ອັນ ທາດນີ້ທາດຂອງອັນຍານາງລາວບໍ່ ຫຼືທາດຊ້າງ ຍານາງລາວແຫຼະ ຍານາງລາວແຫຼະ ອໍ ເພິ່ນເປັນຜູ້ສ້າງນັ້ນ ແຫຼະ ຊ້າງນັ້ນຕາຍແລ້ວ ຊ້າງນັ້ນຕາຍ ໜ້າມັນກໍເຊື່ອຈອມທາດ ເຊື່ອຈອມທາດນັ້ນ ພະທາດນີ້ກໍຄືເອົາໃສ່ກະດູກຊ້າງ ໃສ່ງາຊ້າງເນາະ ໂດຍ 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 ຮູ້ແລ້ວບັດນີ້ນະ ທີ່ໄປທີ່ມາ ໂດຍ ໂດຍ ຂອບໃຈພໍ່ເດີ. ເຈົ້າຫັ້ນນອນຢູ່ນີ້ ໂອ້ ສຸດຍອດ ສຸດຍອດ ຄວາມຍິ່ງໃຫຍ່ອະລັງການ ມື້ອື່ນເຈີກັນ ຈັດໜັກຈັດເຕັມ ຄວາມມ່ວນຄວາມມັນ ມື້ອື່ນ ທາງຊ່າງເພິ່ນກຳລັງຕົບແຕ່ງ ປະດັບປະດາໃຫ້ສວຍງາມ. ໂຕລ້ານນີ້ຖືວ່າຄ່າໂຕເພິ່ນນີ້ແພງເດ້ພີ່ນ້ອງ ເກືອບແສນພຸ້ນເດ້ ເກືອບແສນບາດພຸ້ນເດ້. ຂາຍບັ້ງໄຟ ຂາຍບັ້ງໄຟແສນ ແດນພະຍາສີໂຄດ ຈາກແຂວງຄຳມ່ວນ ເດີນທາງມາໄກເດ້ ເກືອບ 400 ກິໂລແມັດ ເພິ່ນເດີນທາງມາ. ມື້ວານນີ້ກໍເຈີກັນກັບເພິ່ນຢູ່ທີ່ງານວັດໃຫຍ່ເມືອງພີນ. ຖ້າວ່າພີ່ນ້ອງທ່ານໃດຢາກຈະເບິ່ງວິດີໂອມື້ວານນີ້ເນາະ ທີ່ວັດໃຫຍ່ເມືອງພີນ ຍ້ອນກັບໄປເບິ່ງໄດ້ເລີຍ ຄລິບກ່ອນໜ້ານີ້. ຖືວ່າ ໂອ້ ຄົນຫຼາຍຂະໜາດ ຢູ່ເມືອງພີນກໍຖືວ່າເດັດຂະໜາດເລີຍ. ດຽວໄປເບິ່ງຄ້າຍນັ້ນອີກ ມັນຈະມີຢູ່ສອງຄ້າຍມື້ນີ້ນະ. ຄ້າຍນັ້ນກໍຫຼາຍຄືກັນເດ້ ມີແຕ່ລຸ້ນໃຫຍ່ໆໝົດ. ເຂົ້າມາຮອດຄ້າຍນີ້ ອໍ ຄ້າຍບັ້ງໄຟລ້ານ ຄ້າຍບັ້ງໄຟລ້ານ. ຄ້າຍນີ້ເປັນຄ້າຍທ່າໂພເດ້ ຮູ້ວ່າອັນນັ້ນກໍເປັນຄ້າຍດຽວກັນຫຼືບໍ່? ອໍ ຢູ່ນີ້ມີຫົກບັ້ງເດີພີ່ນ້ອງເດີ ບັ້ງໄຟລ້ານ ຫົກເປັນແປດແລ້ວເດ້ ຢູ່ພຸ້ນສອງເນາະ. ສະບາຍດີ ສະບາຍດີ. ໂອ້ໂຫ ໂອ້ ຫາງສຸດຍອດເລີຍເນາະ ເຕັມລຳເລີຍ ເຕັມລຳ ຫາງສຸດເຢັກເລີຍ. ຄ້າຍໃດນີ້ພໍ່? ສາມພອນ ສາມພອນ ຄ້າຍສາມພອນ ສາມພອນ ສາມພອນ ມະຫາຍະໂສທອນ. ມາແຕ່ເມືອງໃດພໍ່? ຍະໂສທອນ ເມືອງໄທ ຍະໂສທອນ. ໂອ້ ມາແຕ່ເມືອງຍະໂສທອນເລີຍເນາະ. ເອີ ມາແຕ່ຍະໂສທອນ. ສະແດງວ່າສອງຄ້າຍໄດ້ຢູ່ນີ້ເນາະ ຢູ່ຫັ້ນຄ້າຍໜຶ່ງແມ່ນບໍ່? ແມ່ນ ນີ້ກໍມາທີມນຳກັນນະ ທີມດຽວກັນ. ແຕ່ວ່າຄືວ່າໄດ້ຍິນເຂົາເຈົ້າວ່າຢູ່ໄຊບົວທອງ ໄຊພູທອງຫວາ? ເອີ ເຂົາຢູ່ຫັ້ນລະ. ອໍ ແຕ່ມານຳກັນ ແຕ່ມາຮ່ວມທີມດຽວກັນ. ແມ່ນ ໂດຍ ນີ້ມາຈາກຍະໂສທອນ ສາມພອນມາຫົກບັ້ງ. ໂດຍ ມີແຕ່ບັ້ງ ແຕ່ວ່າຄ້າຍສາມພອນນີ້ຢູ່ຍະໂສທອນ ຍະໂສທອນ ອຳເພີມະຫາຊະນະໄຊ. ໂດຍ ໂດຍ. ບັ້ງໄຟນີ້ມາແຕ່ຝັ່ງໄທເລີຍ ເດີນທາງມາໄກເນາະ. ມາຈາກຝັ່ງໄທ ຍະໂສພຸ້ນ. ເອີ ຍະໂສທອນ. ເອີ ເອົາ ມື້ອື່ນເຈີກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກບັ້ງ. ເອີ ມາຫົກບັ້ງ ບັ້ງໄຟຍະໂສເບິດ. ແມ່ ໂອ້ ສະບາຍດີ ສະບາຍດີ. ໃສ່ລວດໂຕນີ້ເລີຍຮັດເນາະ ລວດສະແຕນເລດ ອາຈານເພິ່ນນີ້ເດີ ລວດຊັອດງູ ຂອງແທ້ເນາະ. ລວດຊັອດງູອາຈານ. ມັກຄ້າຍໃດອັນນີ້ເບົາ? ໂອ້ ແຕ່ແມ່ອາຈານເພິ່ນໂຈະເພິ່ນແຕ່ແມ່. ໂອ້ຍ ຈັບຫາງ ເພິ່ນກຳລັງຕິດຕັ້ງພາກສ່ວນຫາງອັນນີ້. ແມ່ນແລ້ວ ບັ້ງໄຟເບິດລຳເລີຍເນາະ. ບໍ່ແມ່ນບັ້ງໄຟ ຫາງເບິດລຳເລີຍ. ໄມ້ໄຜ່ເດ້ ໄມ້ໄຜ່ເບິດລຳເລີຍ ເບິດພໍໄມ້ໄຜ່ເຮັດຫາງນີ້. ເຈົ້າຂອງຄ້າຍນ້ອຍພຸ້ນເນາະ. ໂອ້ ດຽວໄປເບິ່ງຝັ່ງນັ້ນ. ບັ້ງໄຟລ້ານສີ່ບັ້ງ ເອີ ຫົກບັ້ງ. ແສນຈັກບັ້ງ? ແສນນີ້ ແສນ 11 ບັ້ງ 11 ແລ້ວເນາະ. ຢູ່ພຸ້ນອີກ ຢູ່ພຸ້ນກໍຫຼາຍເຕີບ. ແມ່ນ ຢູ່ພຸ້ນ ແຕ່ວ່າໂຕໝື່ນນີ້ ວ່າໂຕສ່ຳບັກພຸເລີຍເນາະ ໂຕໝື່ນນີ້. ກອງຈຸດພຸ້ນຢູ່ ໝື່ນ 12 ບັ້ງ ໄຟໝື່ນ. ຄ້າຍບັ້ງໄຟໃດບ່າວ? ບັ້ງໄຟເກັດມະນີໄຊນຳໂຊກ ບ້ານທ່າໂພ ເມືອງໄຊພູທອງ ສະຫວັນນະເຂດ. ໂອເຄ ສຸດຍອດແລ້ວ ມາພຸ້ນນະ. ຄ້າຍບັ້ງໄຟດັງ ພີ່ນ້ອງເອີຍ. ແມ່ນ ມື້ອື່ນນີ້ເຈີກັນ. ຂະເໝນ ໂອ້ ມາແຕ່ຂະເໝນກໍມີ ບໍ່ມີຕິ? ໂອ້ ກາທຸງຊາດໄທພຸ້ນ ວ່າເພິ່ນແມັດກັນກັບອັນນັ້ນເດ້ ກັບຄ້າຍຍະໂສທອນ. ຈັບມືກັນ ຈັບມືກັນ ພີ່ນ້ອງກັນ ກັບທາງພຸ້ນ ມາຊ່ອຍກັນ. ອໍ ເອີ ມື້ນີ້ໝົດມື້ແລ້ວ ມື້ນີ້ເນາະ ບໍ່ໄດ້ໄປໃສແລ້ວ ໜ້າແດງໜ້າດຳຢູ່ນີ້ແຫຼະ. ມາແຕ່ມື້ຄືນນີ້ພຸ້ນ ຮອດຈັກໂມງ? ມາແຕ່ວານນີ້ ຮອດ 12 ໂມງກາງຄືນ. ວ້າ ມາແຕ່ເຊົ້າ ແດງໄຟມາ. ບໍ່ແມ່ນກັນເຂົ້າງານເມືອງພີນນຳບໍ່ວານນີ້? ບໍ່ ບໍ່ໄດ້ເຂົ້າ. ໂອ້ ມັນທີມນັ້ນເນາະ ທີມນັ້ນ ຄ້າຍພະຍາສີໂຄດນັ້ນ. ປ້າ ຄົນຫຼາຍໄດ໋ມື້ວານນີ້ ເຂົາກໍໄດ້ໄປແລ້ວ ເມືອງພີນ ວັດໃຫຍ່ເມືອງພີນ. ແຕ່ວ່າບັ້ງໄຟລ້ານເຂົາເຈົ້າມີແຕ່ສາມບັ້ງວານນີ້ ໂຕແສນເຂົາກໍຫຼາຍຢູ່ ໂຕໝື່ນຫັ້ນຫຼາຍ ສ່ວນຫຼາຍເຂົາເຈົ້າຫຼິ້ນໂຕໝື່ນວານນີ້. ໂອ້ ຫາງໄມ້ໄຜ່ສຸດລຳ ສຸດລຳເລີຍຫາງນີ້. ມື້ນີ້ລະເບີດຄວາມມ່ວນຄວາມມັນນຳກັນ. ຍັງບໍ່ຮູ້ວົງດົນຕີ ຈັກແມ່ນວົງດົນຕີຫຍັງມາມື້ນີ້ເນາະ ມາຕິດຕັ້ງ. ເດີນທາງມາບໍ່ທັນໄດ້ຮອດ ດຽວໜ້າຈະຕອນສາຍໆ. ມີເຂີຍລາວນຳ ງານນີ້ມີເຂີຍລາວນຳເດີພີ່ນ້ອງເດີ. ເດີ ເສື້ອສີອັນນະ ສີນ້ຳເງິນ. ແມ່ນໆ ເສື້ອສີນ້ຳເງິນ ເພິ່ນເປັນເຂີຍລາວ ມີລູກລາວອີກເດ້ເພິ່ນເດ້ ມີລູກລາວອີກເນາະ. ທີມງານຫຼາຍຄົນກໍມ່ວນແລ້ວບັດນີ້ເນາະ. ແມ່ນ ໄປແຊວ. ເມື່ອຄືນນີ້ບໍ່ໄດ້ມີໃຜລອຍໄປຮ້ານໄປຫຍັງບໍ່? ໂອ້ຍ ມາກະເດິກແລ້ວຄືນນີ້ເມື່ອຍ ເມື່ອຍແລ້ວເນາະ ມາກະນອນຢ່າງດຽວ. ຕົວນີ້ໜ້າຈະສຳເລັດແລ້ວຕົວນີ້. ໂອ້ ທັນໄດ້ສຳເລັດເນາະຕົວນີ້. ສຳເລັດແລ້ວ. ເປັນຫຍັງຈຶ່ງຕ້ອງເອົາຕົ້ນກ້ວຍໃສ່ນີ້ບ່າວ? ກັນໄຟເດ້. ອໍ ກັນໄຟລວກມັນເນາະ. ກັນໄຟລວກຫາງມັນ. ກັນໄຟລວກຫາງ. ຫາງຫຼາຍ ສັບລາບຢູ່ທາງນີ້. ຫາງບັ້ງໄຟໝື່ນນີ້ຫຼາຍຂະໜາດເລີຍ. ນີ້ບໍ່ໄດ້ມັດແລ້ວກໍມີ. ໂອ້ໂຫ ກອງຈົນພູນຢູ່ ໂຕໝື່ນ. ຕົວນີ້ຫາງບັ້ງໄຟລ້ານຕົວນີ້ ບັກໃຫຍ່. ໝົດພໍ່ແມ່ອັນໄມ້ໄຜ່ ໝົດພໍ່ໝົດແມ່ໄມ້ໄຜ່ນີ້. ກຳເບິ່ງ ໂອ້ ໜ້າຕັດນີ້ໜ້າຈະໄດ້ຢູ່ປະມານ 12 ເຊັນ. ມາເກັບເງິນໃນມື້ອື່ນເຮົາໄດ໋ ເກັບເງິນນຳ ເກັບເງິນຝົນຫາແກ້ວເດ້. ຝົນຫາແກ້ວມື້ອື່ນເຮົາຕ້ອງມາເກັບ. ມາ ບັ້ງໄຟຫຼາຍປານນີ້ນີ້ ໄດ້ນ້ຳມັນລົດຍ້ອນ ໂດຍສະເພາະບັ້ງໄຟລ້ານນີ້. ໂອ້ ຝົນຫາແກ້ວຫຼົ່ນເຈັດເທື່ອແລ້ວເດ້ ເຈັດເທື່ອແປດເທື່ອລະ. ນີ້ຄືປະເພນີບຸນບັ້ງໄຟລ້ານ ເພື່ອບູຊາພະທາດຍ່ານາງລາວ ແລ້ວກະບູຊາພະຍາແຖນ ຂໍຟ້າຂໍຝົນ. ເດືອນ 6 ເພິ່ນເລີ່ມໃຊ້ການທຳການກະເສດ ທຳການຜະລິດແລ້ວ ປະຈຳປີ 2026 ຫຼືວ່າພຸດທະສັກກະລາດ 2569. ໂອ້ ເໝາະສົມຂະໜາດເລີຍ. ໂອ້ ຫາງບັ້ງໄຟລ້ານ ພາກສ່ວນຫາງຢູ່ນີ້ສັງຫຼັງ ທັນໄດ້ສຳເລັດເທື່ອ. ນະມັດສະການເດີຍ່າເດີ. ເໝາະສົມແຮງ. ຢູ່ຂ້າງຫຼັງກໍມີສາຍຫ້ວຍນ້ຳ ຈັກແມ່ນສາຍຫ້ວຍຫຍັງນີ້ ເຫຼັກຫຍັງນີ້ ເພິ່ນເອົາມາເຮັດຫຍັງວະເຫຼັກນີ້? ມັນແຍ່ເດ້. ໂອ້ ໃຫ້ໃສ່ນ້ຳມັນ ຖ້າບໍ່ໃສ່ນ້ຳບັ້ງໄຟມັນ ເຫຼັກຂັດບັ້ງໄຟ. ແມ່ນ ເຫຼັກຂັດບັ້ງໄຟ ຂັດບັ້ງໄຟ ຍາວ ຍາວຂະໜາດເລີຍ. ພໍ ອະລັງການ ໃສ່ເຫຼັກ 14 ຕິນີ້ ຕົວນີ້ໃຫຍ່ ເຫຼັກ 14 ຈັກ 14 ຫຼື 12 ຕົວນີ້ ບັກໃຫຍ່ເລີຍ. ມາແຍ່ບັ້ງໄຟຊ່ອຍເພິ່ນ ບູຊາພະຍາແຖນມື້ອື່ນ ບູຊາຍ່ານາງລາວ. ໄປທາງໃດຕໍ່ບາດນີ້ ລຸງລົມ ມາທາງນີ້. ແມ່ນ ເຮັດຊ່ອຍເພິ່ນກ່ອນ. ຫຼວງພີ່ກໍມັກຂະໜາດເນາະ ຫຼວງພີ່ກໍບໍ່ທຳມະດາ. ເຂົາພາລາສີເຂົາເອີ້ນເຮົາຢູ່ໝ່ອງນີ້ຄືກັນເລີຍເນາະ. ເຂົ້າມາຮອດສະຖານທີ່ແຫ່ງນີ້ ນັ້ນກໍຄືສະຖານທີ່ຄວາມມ່ວນຄວາມມັນນີ້ສະສົມຢູ່ໃນນີ້ແຫຼະທຸກຄົນເດ້. ມື້ອື່ນເຈີກັນເນາະ. ນີ້ແຫຼະ ເຈົ້າພໍ່ບັ້ງໄຟລ້ານລະຢູ່ນີ້ນະ ໂຕແສນ ໂຕລ້ານ ທັນໄດ້ມາຄົບເດ້ນີ້ພີ່ນ້ອງເອີຍ. ໄດ້ ໄດ້ ຕົວນີ້ໂຕແສນນີ້ນີ້ບ່າວ ໂຕແສນເນາະ ຕົວນີ້ເນາະ ແສນຕົວນີ້ ຕົວລະລ້ານຕິຕົວນະ ແມ່ນບໍ່ບ່າວ? ຕົວນີ້ລ້ານເນາະ ລ້ານ ລ້ານຕົວນັ້ນ ຍັງຕົວໜຶ່ງບໍ່ທັນໄດ້ມາ. ທາງຝັ່ງນີ້ຍັງຂຸດຄ້ຽວ ເພື່ອໃຫ້ທັນການມື້ອື່ນ ຈະເລີ່ມຈູດຕັ້ງແຕ່ເວລາປະມານ 9 ໂມງ 10 ໂມງເຊົ້າ ມື້ອື່ນຕອນເຊົ້າໆເນາະ. ຕອນເຊົ້າແທ້ກໍຈະມີການຟ້ອນລຳເປີດງານ ຈະມີສອງຈຸດປະສົງມື້ອື່ນນີ້. ຈຸດປະສົງທີໜຶ່ງຄືຂະບວນການແຫ່ຄ່ອນຖັງ ແລ້ວກໍຂະບວນການທີສອງຄືຂະບວນການຟ້ອນລຳຖວາຍຍ່ານາງລາວ ແລ້ວກໍພະຍາແຖນ. ຜູ້ຄົນກຳລັງເລີ່ມມາຫຼາຍແລ້ວຕອນນີ້ ວ່າສາຍແລ້ວ ເວລາ 12 ໂມງທ່ຽງວັນຕອນນີ້ນະ. ເຂົາເຈົ້າມາຂໍພອນນຳພະພຸດທະເຈົ້າ ຄຸນພະພຸດທະເຈົ້າ ແລ້ວກໍຄຸນພະທາດຍ່ານາງລາວ ສາວຜູ້ໄທເມືອງວັງ. ບ້ານນະຄອນໄກສອນເນາະ. ຢູ່ເຢັນເປັນສຸກ ການກຸງຮຸ່ງເຮືອງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ມີແຕ່ໂຊກແຕ່ລາບເນາະ ບຸນໃດ ຖ້າບຸນໃດພອນໃດທີ່ເປັນຂອງທ່ານໃນໂລກສົມບັດໃດກໍຂໍໃຫ້ຈະເລີນ. ນີ້ຄືນ້ຳສ້າງແກ້ວ ຫຼືວ່າບໍ່ນ້ຳແກ້ວ ນ້ຳບໍ່ແກ້ວ ນ້ຳສ້າງຕັ້ງແຕ່ສະໄໝກ່ອນ ເພິ່ນມີການຂຸດຕັ້ງແຕ່ສະໄໝກ່ອນໆພຸ້ນແຫຼະ. ນີ້ ດີຈີກໍຍັງຢູ່ອິດນີ້ ອັນນີ້ເອົາຕາຂ່າຍກັນໄວ້ ໄດ້ຢ້ານມີສັດ ແລະ ຄົນຕົກ. ນ້ຳສ້າງແກ້ວ ນ້ຳສ້າງສັກສິດ. ມື້ນີ້ເຮົາຈະອຸດໜູນນ້ອງໆ ເພິ່ນຂາຍແນວຢູ່ແນວກິນ. ໂອ້ ຕົວນີ້ແຫຼະນີ້ ຈອກ 15 ແມ່ນ ສອງຈອກເດີ ສອງຈອກ ໃຫ້ກຳລັງໃຈກັນທຸກຄົນເດີ ແຕ່ວ່າ ໃຫ້ກຳລັງໃຈ ໃຫ້ກຳລັງໃຈ ເປັນເພິ່ນທີ່ເຫງົາໆ ມີໄຂ່ລູກນຳເດີ ຮ້ານເພິ່ນກໍຢູ່ຫ່າງໄກ ເຂົາເຈົ້າຂາຍເສື້ອຜ້າຢູ່ນີ້ ແລ້ວກໍສັບໝາກພຸງຢູ່ຝັ່ງນັ້ນ ສ່ວນຮ້ານເຝີຈະຢູ່ຝັ່ງນັ້ນ. ເຂົາເອີ້ນນ້ຳປັ່ນເດີທຸກຄົນ ຫຼືວ່ານ້ຳແຂງໃສ ຈະບໍ່ຄືທາງນັ້ນ ແລະ ຝັ່ງນັ້ນເຂົາເຈົ້າຈະບໍ່ໄດ້ໃສ່ແບບນີ້ ເຂົາຈະໃສ່ຖ້ວຍເອົາ. ບ່າວໄຊເພິ່ນຊິລ້ຽງນ້ຳມື້ນີ້ ເພິ່ນຊິລ້ຽງນ້ຳ ໄຂ່ເພິ່ນແດ່ຈັກ 20,000 ໄຂ່ມາ. ໄຂ່ລູກນີ້ເດ້ ຂາຍແນວໃດໄຂ່ລູກນີ້? ສາມໜ່ວຍ 20 ສາມໜ່ວຍ 20 ຕົວນີ້ສາມໜ່ວຍ 10 ເນາະ. ແຕ່ວ່າສູ້ຕົວນີ້ບໍ່ໄດ້ ລາຍເຜົ່າມັງກອນ ຕົວໃດລາຍເຜົ່າມັງກອນ? ຕົວນີ້ ຕົວນັ້ນເນາະ. ແມ່ນ ເພາະວ່າຊິ້ນ ເຂົາຈະເອີ້ນຊິ້ນຈົກ. ລາຄາປະມານເທົ່າໃດນີ້? ປະມານ 2 ລ້ານ 5 ປະມານລ້ານປາຍກວ່າກີບເນາະ ປະມານລ້ານ 5. ແມ່ນ ລ້ານ 5 ຢູ່ນີ້ກໍມີເດ້ພີ່ນ້ອງ ນີ້ ຜ້າບ່ຽງ ລາຍງາມເລີຍ. ໂອ້ ປາດໂທ້ ມີທັງຂາຍແຈ່ວຂາຍຫຍັງນຳຢູ່ນີ້ເນາະ ຄົບວົງຈອນ. ຄັກໆໆໆ ທຸກຄົນເດີ ຜູ້ໃດມາຊື້ເປັນຂອງຝາກຂອງຕ້ອນເດີທຸກຄົນເດີ. ແຕ່ວ່າຜ້າລາຍບໍ່ມີ ມີແຕ່ສິ້ນ ລາຍຜູ້ໄທ ລາຍເຜົ່າບລູກໍມີເດ້ພີ່ນ້ອງເອີຍ ນີ້. ຕົວນີ້ແພງທີ່ສຸດນະ ແລ້ວກໍແມ່ນລາຍເຜົ່າລາວລຸ່ມ ຕົວນີ້ລາຍເຜົ່າລາວລຸ່ມ ຕົວນີ້ຜ້າບ່ຽງນີ້ກໍຈັກປະສົມປະສານເລີຍພີ່ນ້ອງເອີຍ ຫຼາຍເຜົ່າ. ອັນນີ້ຈະເປັນ ຕົວນີ້ແພງ ແມ່ນ ຈຸດນີ້ມີຊຸດຜູ້ໄທຂາຍເດີພີ່ນ້ອງເດີ ນີ້ຊຸດຜ້າໄໝ ຜ້າ ສ່ວນຫຼາຍຜ້າພ້າຍ ຜ້າພ້າຍ ເປັນເສື້ອຝ້າຍ ເສື້ອຕາກະໂຫຼກໍມີເດີພີ່ນ້ອງເດີ. ຢູ່ແຄມວັດພະທາດນາງລາວ ສາທຸ ສາທຸ ສາມີ ສາມາ ສ່ວນຫຼາຍມີແຕ່ຂາຍ ເປັນເສດຖີມັ່ງມີເງິນລ້ານເດີ ງາມເລີຍ ຂໍໃຫ້ອາຍຸຍືນ ຊິ້ນໝີ່ຊິ້ນຫຍັງມາຂາຍ. ບໍ່ແມ່ນເຈົ້າບໍ່ເຫັນເມື່ອວານນີ້ເປັນທາງ ພົບສາວຜູ້ໄທບ້ານນາເຕີພີ່ນ້ອງເອີຍ ຂາວໆງາມໆ ໜ້າຮັກໜ້າຮັກເລີຍ. ເພິ່ນມາເລາະງານບຸນມື້ກະກຽມມື້ນີ້ນະ. ມື້ອື່ນກໍມາອີກບໍ່? ຊື່ແນວເລີເຈົ້ານະ? ເທບ ຊື່ເທບ ນ້ອງເທບເນາະ. ໂອ້ ຮຽນຢູ່ ມ.ເລີແລ້ວນີ້? ມ.2 ແຕ່ວ່າອອກແລ້ວ. ອ້າວ ອອກແລ້ວ ຄືອອກໄວ ສາວ ມ.2 ສາວຜູ້ໄທເມືອງວັງນີ້ມີແຕ່ຜູ້ງາມໆ ຜູ້ຂາວໆເນາະ ສ່ວນຫຼາຍເນາະ. ໂດຍ ໂອ້ ຜູ້ນີ້ໄດ້ຊື່ແນວເລີຜູ້ນີ້? ຊື່ຄຳ ຊື່ຄຳ. ໂດຍ ນາເຕີຄືດຽວບໍ່? ໂດຍ ສາວຜູ້ໄທນາເຕີພີ່ນ້ອງເອີຍ. ນີ້ນ້ອງຄຳກັບນ້ອງເທບ ເຮືອນເພິ່ນຢູ່ໃກ້ໆນີ້ໃດ໋. ມື້ອື່ນນີ້ກໍມາອີກເນາະ ມື້ອື່ນເນາະ. ມາເລີຍ ມາເບິ່ງບັ້ງໄຟລ້ານມື້ອື່ນນີ້. ໂອເຄ ຈັດການ ປັບ ໝາກສິບ ປາໂທ້ ປາໂທ້ ຈັດອີກ ຈັດອີກ ໂອ້ໂຫ ສຽບ ສຽບໄມ້ແລ້ວ ບໍ່ແມ່ນສຽບບັກ ໂອ້ໂຫ ໂອ້ຍ ສຽບໄມ້ ເຈົ້າຄືແມ່ນກັບໄມ້ເນາະ ໄມ້ນ້ອຍໆ ຫັກມັບມັບບໍ່? ຕ້ອງມີເທັກນິກ. ນີ້ຂອງບັງຂອງເຮົາຍັງຢູ່. ໂອ້ຍ ເຂີນ ເຂີນ ເຂີນແລ້ວ ຍັງເຂີນອີກ. ຕັ້ງໃຈແໝ ໄປເຮັດເຂີນອີ່ຫຼີ. ອັນນີ້ 10,000 ແລ້ວບັດ ແນ່ ນີ້ເພິ່ນໄດ້ໃຫ້ຜູ້ສາວແລ້ວ. ໄດ້ 10,000 ໄດ້ໄໝ? 30 ແລ້ວນະ. ຈັດອີກບໍ່? ສຸດຍອດ. ນ້ອງເທບກັບນ້ອງຄຳ ສາວຜູ້ໄທເມືອງວັງອ່າງຄຳ ພີ່ນ້ອງເອີຍ. ບ້ານເພິ່ນແທ້ໆກໍຄືບ້ານນາເຕີແຫຼະ ແຕ່ວ່າຂຶ້ນກັບຈຸດສຸມເມືອງວັງອ່າງຄຳ. ນ້ອງໆເພິ່ນຈະພາໄປເລາະເບິ່ງງານ ການກະກຽມງານ. ຄັນເຂົ້າວັດນີ້ໃສ່ຂາສັ້ນບໍ່ໄດ້ບໍ່? ອາກາດຮ້ອນ ມາຍ່າງເລາະຄາຍຮ້ອນ. ຢູ່ໃສ? ເພິ່ນວ່າວົງດົນຕອກດົນຕີ ຢູ່ນີ້ເລີຍບໍ່? ໂອ້ ເບິ່ງລົດເດີ. ເບິ່ງອ້າຍໃຄແດ່. ເບິ່ງອ້າຍໃຄແດ່ ເບິ່ງລົດບໍ່ຄັກປານໃດ. ມາບໍ່ ຕອນແລງມາບໍ່? ບາງທີກໍມາ. ມືນ້ອງເປັນຫຍັງ ໄປແຫກໂຄ້ງບໍ່? ແມ່ນ. ຫຼັງມື ແລ້ວລົ້ມໃສ່ໄຟເອງ. ໂອ້ ລົ້ມໃສ່ໄຟນ້ອງວ່າ. ໂດຍ ເຮັດກິນແລ້ວລົ້ມ. ວົງດົນຕີເທບພອນໄຊ ພີ່ນ້ອງເອີຍ ຕຽມເສີບຄວາມມ່ວນຄວາມມັນ. ເພິ່ນເສີບຕອນແລງເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າມື້ອື່ນບໍ່? ເປັນບຸນມາເຈີນ້ອງໆໃນງານ ນ້ອງພາເລາະ. ໂອ້ ຮົ່ມມາແລ້ວ ໄຄໆແດ່ແບບນີ້ ວິວດີຂະໜາດ. ມັນບົດອີກແລ້ວດຽວນີ້ ໄຄໆແດ່ແບບນີ້. ມື້ນີ້ຊິຝາກບ່າວພອນ ບ່າວໄຊ ໄວ້ນຳນ້ອງສາວເມືອງວັງຂອງເຮົາ. ມາທຸກປີບໍ່? ໂດຍ. ຊ່ວງບຸນຄົນຫຼາຍຢູ່ບໍ່? ບຸນນະ ບຸນເດືອນ 3 ບໍ່ໄດ້ມາຊ້ຳ ຄືຊິໜາວແຮງເນາະ ຊ່ວງບຸນເດືອນ 3 ອະ. ກໍທຳມະດາ. ອອກກຳລັງກາຍນະ. ພໍດີອອກກຳລັງກາຍເນາະ. ໂດຍ. ຈັ່ງໄດ້ຫຸ່ນດີຕະຫຼອດ ໄດ້ແນວຢູ່ແນວກິນ ທັງນ້ຳ ແລ້ວກໍໄຂ່ລູກ ໄຂ່ຕົ້ມ. ອາຫານທ່ຽງເຮົາມື້ນີ້ກິນເບົາໆນີ້ແຫຼະ ກັບປີ້ງໝູ. ບ່າວໄຊຊື້ ບ່າວໄຊເພິ່ນຊື້ປີ້ງໝູ ບ່າວລັດເພິ່ນຊື້ໄຂ່ນີ້. ໂອ້ຍ ເຮົາຊິໄປນັ່ງກິນບ່ອນແຄມຄອງນ້ຳໄຫຼຄັກໆ ເຢັນໆ ຮົ່ມໄມ້ ມີກະທ່ອມຢູ່ຫັ້ນ. ນີ້ທຸກຄົນ ທີແລກເຮົາວ່າຊິໄປກິນຢູ່ກະທ່ອມແຄມຕາຂອງຢູ່ທາງໜ້າວັດພຸ້ນ ມັນຮົ່ມເຢັນດີຢູ່ ແຕ່ວ່າບ່າວໄຊເພິ່ນກໍເລີຍແນະນຳຊວນບ່າວລັດມາກິນຢູ່ວັງນີ້ເນາະ. ແມ່ນ ຢູ່ຮ້ານເພິ່ນນີ້ ເພາະວ່າຮ້ານນ້ອງຊົມພູທຸກຄົນ. ຖ້າຜູ້ໃດມາທ່ານາງລາວກໍມາສະໜັບສະໜູນນ້ອງເພິ່ນໄດ້ທຸກຄົນເດີ ແຄມທາງເລີຍ. ຖ້າຜູ້ໃດມາຫຼິ້ນບຸນບັ້ງໄຟ ມາ ມາກິນເຂົ້ານຳກັນທຸກຄົນເດີ. ມີໄຂ່ລູກ ໄຂ່ຕົ້ມ ຕຳບັກຫຸ່ງ ມີຫຼາຍອັນຫຼາຍ ແລ້ວກໍປີ້ງໝູ. ຢູ່ບ້ານທາດນາງລາວເດີພີ່ນ້ອງເດີ ມີຖະໜົນຕັດຜ່ານໜ້າບ້ານເພິ່ນຄັກໆເລີຍ. ຕິດຕາມເສັ້ນທາງການເດີນທາງຂອງເຮົາໄດ້ໃນຄລິບຖັດໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ ກິນເຂົ້າເດີ.